າຍດີ ສະບາຍດີ ຂ້າພະເຈົ້າ ໄກສອນ ແກ້ວວົງເດືອນ. ມື້ນີ້ຂ້າພະເຈົ້າຈະມາສອນການໂຍນແຈັກກິ້ງ ພາສາອັງກິດເຮົາວ່າແຈັກກິ້ງ ອາດຈະອອກສຽງເປັນພາສາອັງກິດບໍ່ຖືກ ແຕ່ວ່າຮັບປະກັນ ຖ້າໄດ້ຮຽນນຳຂ້າພະເຈົ້າແລ້ວ 3 ວັນເປັນແນ່ນອນ. ຢ້ຳ 3 ວັນເປັນແນ່ນອນ. ກ່ອນອື່ນໝົດຕ້ອງມີລູກແຈັກກິ້ງກ່ອນ ສາມໜ່ວຍ. ຂັ້ນຕອນທີໜຶ່ງ ກ່ອນອື່ນໝົດ ຖ້າຢາກຮຽນຈິງໆ ຖ້າຢາກເປັນຈິງໆ ຕ້ອງເຊື່ອຂ້າພະເຈົ້າ. ຂ້າພະເຈົ້າເຄີຍສອນໃຫ້ຫຼາກຫຼາຍຄົນທີ່ເຂົາເປັນມາແລ້ວ ເປັນຮອດຫ້າໜ່ວຍ ແຕ່ກໍສອນມາແລ້ວ ແຕ່ໃຫ້ເຊື່ອຄວາມຂ້າພະເຈົ້າສາກ່ອນ. ຄັ້ງທີໜຶ່ງ ເຊື່ອຄວາມຂ້າພະເຈົ້າສາກ່ອນ. ຖ້າຍັງບໍ່ທັນເປັນ ຕ້ອງເຊື່ອກັນສາກ່ອນ. ເຊື່ອກັນໄດ້ບໍ່? ລັກສະນະແບບນີ້ເນາະ. ໜຶ່ງໜ່ວຍ ເຮັດແບບນີ້ 50 ຄັ້ງ. ຂວາ ໂຍນຂວາຫາຊ້າຍ. ໜຶ່ງ ສອງ ກັບມາຄືນ. ສາມ ເຮັດແບບນີ້ 50 ຄັ້ງ. ເລີ່ມໄປເລື້ອຍ 50 ຄັ້ງ. ໂອເຄ ໄດ້ແລ້ວປ່ຽນມື ເບິ່ງນີ້ມືຊ້າຍ ໂຍນມາຂວາ. ໜຶ່ງ ສອງ ວິທີການໂຍນ ເຫັນບໍ່? ຂໍ້ ໃສ່ຂໍ້ດີດ. ໜຶ່ງ ສອງ ແບບນີ້ 50 ຄັ້ງ. ເລເວວ 2 ມີສອງໜ່ວຍເນາະ ສອງໜ່ວຍ ສອງໜ່ວຍ ຢ່າຊິຄິດວ່າຂອງຈີນ ບໍ່ແມ່ນໄດ໋ເນາະ ສອງໜ່ວຍບາງໆ ສອງໜ່ວຍ ຂວາໂຍນຫາຊ້າຍ ຊ້າຍໂຍນຫາຂວາ ໃຫ້ມັນສະເໝີກັນ. ໜຶ່ງ ສອງ ແບບນີ້ ໄລ່ເປັນໜຶ່ງ ສອງ ໜຶ່ງ ສອງ ໂອເຄບໍ່? ຮຽນທັນບໍ່? ໜຶ່ງ ສອງ ເຮົາໂຍນຂຶ້ນໜ່ວຍນີ້ມາຮອດຈຸດສູງສຸດ ຈຶ່ງໂຍນນີ້ຂຶ້ນ. ເອົາໃໝ່ ໜຶ່ງ ສອງ ໂອເຄ ລອງເຮັດເບິ່ງ ໜຶ່ງ ສອງ ເຮັດແບບນີ້ອີກ 100 ຄັ້ງ. ຕ້ອງເຊື່ອຂ້າພະເຈົ້າ ຖ້າຕົກບໍ່ເອົາ ເລີ່ມໃໝ່. ເມື່ອຂ້າພະເຈົ້າຊ້ອມ ຂ້າພະເຈົ້າເຮັດແບບນີ້ເໝືອນກັນ. ຖ້າຕົກເລີ່ມໃໝ່ ຕົກເລີ່ມໃໝ່ ຕ້ອງຮອດ 100 ຄັ້ງຈຶ່ງຈະຜ່ານ. ເອົາໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແບບນີ້ 100 ຄັ້ງ 200 ຄັ້ງຍິ່ງດີ. ຖ້າເປັນໄປໄດ້ຮອດ 500 ຄັ້ງ. ຖ້າເຮັດແບບນີ້ໄດ້ ຮັບປະກັນ ເລີ່ມສາມໜ່ວຍ ສາມໜ່ວຍ ເລີ່ມ ໜ່ວຍໃດຈັບ ເບື້ອງໃດຈັບສອງໜ່ວຍ ເບື້ອງໃດຈັບສອງໜ່ວຍ ໃຫ້ໂຍນເບື້ອງນັ້ນຂຶ້ນກ່ອນ. ໜຶ່ງ ສອງ ສາມ ສາມສະເຕັບ. ເບື້ອງນີ້ຈັບສອງໜ່ວຍ ໜຶ່ງ ສອງ ສາມ ໂອເຄເນາະ. ເບື້ອງນີ້ຈັບສອງໜ່ວຍ ໜຶ່ງ ສອງ ສາມ ໜ່ວຍໜຶ່ງຮອດຈຸດສູງສຸດແລ້ວ ໃຫ້ໂຍນຕົວນີ້ຂຶ້ນ. ໂອເຄເນາະ. ເລີ່ມໃໝ່ ເບິ່ງດີໆ ສະເຕັບທີສາມ ໜຶ່ງ ສອງ ສາມ ເຮັດແບບນີ້ອີກ 100 ຄັ້ງ 200 ຄັ້ງ 300 ຄັ້ງ 300 ຄັ້ງ ຫ້າມພາດ. ຖ້າພາດເລີ່ມໃໝ່ ພາດເລີ່ມໃໝ່ ນັບໃໝ່. ຖ້າເຮັດແບບນີ້ໄດ້ ຈະເປັນແບບນີ້ ເຮີ້ຍ ເຮີ້ຍ ເຮີ້ຍ. ແຕ່ບໍ່ໄດ້ເປັນຄືຂ້າພະເຈົ້າເດ້. ໂຍນ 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 ເປັນແບບນີ້ ແຕ່ບໍ່ເປັນລັກສະນະຂ້າພະເຈົ້າດອກເນາະ. ເປັນແບບນີ້ ຄ່ອງໂຕເລີຍ ຕຸ້ມ ໂອເຄ.